ສະບາຍດີທຸກຄົນເນາະ, ຕອນນີ້ກໍພະເຈົ້າເອງກໍຢູ່ແຄມຂອງເນາະ. ເນື່ອງຈາກວ່າມື້ນີ້ກະໄດ້ມາກວດສຸຂະພາບຢູ່ໂຮງໝໍ 103 ເນາະທຸກຄົນ. ເພາະຮູ້ສຶກວ່າຜິດປົກກະຕິເນາະ ໃນໂຕກໍເລີ່ມມາກວດ. ຕອນນີ້ກະຢູ່ແຄມຂອງເນາະ ຢູ່ສວນເຈົ້າອະນຸ ມາລໍຖ້າຜົນກວດເນາະ. 2 ໂມງເຂົາເຈົ້າໃຫ້ໄປເອົາຜົນກວດວ່າຊັ້ນເນາະ. ບໍ່ຮູ້ວ່າຊິເປັນຕາຍຮ້າຍດີ ກະຊິມີອີ່ຫຍັງເກີດຂຶ້ນກັບເຮົາກະບໍ່ຮູ້ເນາະ. ຕອນນີ້ເຮົາກະຢູ່ແຄມຂອງເນາະ, ດຽວມານັ່ງຖ້າເນາະ. ຄັນຊິເມືອຫ້ອງມັນກະໄກແດ່ເນາະ ກະເທີນເນາະ, ກະເສຍສະຫຼະເວລາມາພັກວຽກມື້ນີ້ເນາະ. ກະມີຄົນຫຼິ້ນຫຼາຍຢູ່ມື້ນີ້ເນາະ. ດຽວເຮົາຊິຖ່າຍພາບບັນຍາກາດແຕ່ລະມື້ ຢູ່ແຄມຂອງໃຫ້ເບິ່ງເນາະທຸກຄົນເນາະ. ຕອນກາງເວັນ ບັນຍາກາດຕອນກາງເວັນມັນເປັນຈັ່ງໃດ? ຕອນນີ້ເຂົາເຈົ້າຈະກຳລັງຂົນເຄື່ອງຂົນຂອງເນາະ. ກະມີຄົນມາຫຼິ້ນມາພັກມາຜ່ອນກາງເວັນກະຫຼາຍຢູ່ເນາະທຸກຄົນ. ແຕ່ຫຼັກໆຂ້ອຍກະຢາກມາເບິ່ງສາວຝຣັ່ງຫັ້ນແຫຼະເນາະ, ແຕ່ມັນບໍ່ເຫັນສາວຝຣັ່ງນະ. ນີ້ ບັນຍາກາດກະດີດີທຸກຄົນ, ຢູ່ຮົ່ມເຢັນດີເນາະ. ໂອ້ໂຫ ທຸກຄົນ ດອກຈານສີແດງ, ດອກຈານສີແດງ ງາມອີ່ຫຼີນະທຸກຄົນ. ດຽວເຮົາຍ່າງເລາະເນາະ, ພາທຸກຄົນຍ່າງເລາະຕາມແຄມທາງເນາະ, ແຄມຂອງ. ຖ້າຮູ້ສຶກບໍ່ສະບາຍໃຈໃນມື້ນີ້ເນາະ, ມື້ນີ້ກໍເປັນມື້ວັນອັງຄານນະທຸກຄົນເນາະ. ຂ້ອຍເອງກໍບໍ່ໄດ້ເຮັດວຽກມື້ນີ້. ລົດກໍຫຼາຍໜ້ອຍນະທຸກຄົນ. ດົນແລ້ວບໍ່ໄດ້ມາຫຼິ້ນແຄມຂອງເນາະ. ອາກາດມັນກະເຢັນດີເນາະທຸກຄົນ, ຍາມແລງຈັ່ງຊີ້ເນາະ, ພໍໄດ້ຢູ່ໃກ້ແຖວນີ້ເຮັດວຽກເຮັດງານເນາະ, ກະສາມາດມານັ່ງຫຼິ້ນນັ່ງກິນເຂົ້າໄດ້ເນາະແຖວນີ້. ຍ່າງເລາະແຖວເດີ່ນນັ້ນທຸກຄົນເນາະ, ເພາະວ່າອາກາດມື້ນີ້ກໍຮູ້ສຶກມັນໜາວໆແດ່ຈັກໜ່ອຍເນາະ. ກະດົນແລ້ວບໍ່ໄດ້ລົງຄລິບນະທຸກຄົນເນາະ. ພໍໄດ້ເຫັນກະຝາກກົດໄລກົດແຊ ແລ້ວກົດຕິດຕາມເດີເນາະ. ນີ້ມັນເຈັບຫູນີ້ນະທຸກຄົນ, ພໍໄດ້ເຄີຍເປັນອາການແບບນີ້ແດ່ກະຝາກຄອມເມັນແດ່ເນາະ. ມັນເຈັບ ມັນນີ້ປົກກະຕິເຮົາກໍບໍ່ເຄີຍເຈັບຫັ້ນນະເນາະ. ຖາມໝໍ ເພິ່ນວ່າບໍ່ແມ່ນເປັນເລື່ອງຫົວໃຈ ແຕ່ກໍຖ້າຜົນກວດເນາະທຸກຄົນເນາະ. ແຕ່ວ່າຄວາມດັນເນາະ ຫຼືວ່າແທກຄວາມດັນເລືອດ ແລ້ວມັນກະປົກກະຕິຢູ່ເນາະ, ມັນກໍບໍ່ໄດ້ເປັນອີ່ຫຍັງຮ້າຍແຮງປານນັ້ນເນາະ. ເຮົາມາລຸ້ນວ່າມື້ແລງມັນຊິເປັນຈັ່ງໃດເນາະ. 2 ໂມງເຂົາບອກໃຫ້ມາໄປເອົາຢູ່ໂຮງໝໍ 103 ນະຄອນຫຼວງວຽງຈັນເນາະ. ຕອນນີ້ກະເປັນເວລາ 12 ໂມງເນາະ. ນີ້ ມີຄົນມານັ່ງຫຼິ້ນແຖວນີ້ກໍຫຼາຍຄັບທຸກຄົນ. ນີ້ເຫັນບໍ່?